ສະບາຍດີພໍ່ແມ່ພີ່ນ້ອງໝູ່ປ່າສູ່ຄູ່ສູ່ຄົນ, ມື້ນີ້ກໍມາພໍ້ກັບບ່າວຂຽວຄືເກົ່າພີ່ນ້ອງ. ກິນໝີ່ພີ່ນ້ອງມື້ນີ້ ບໍ່ມີຂອງກິນພີ່ນ້ອງເອີຍ, ມີແຕ່ໝີ່ນີ້ແຫຼະ. ກາງເດືອນພີ່ນ້ອງ. ມາ ມາພີ່ນ້ອງມາ, ນີ້ໄມ້ທູພີ່ນ້ອງ ໄມ້ຕະຂຽບ ໄວ້ບັດນີ້ກ່ອນເນາະພີ່ນ້ອງ ເວົ້າກ່ອນ. ຈັ່ງໃດກະເປັນກຳລັງໃຈໃຫ້ບ່າວຂຽວເດີ ພໍ່ແມ່ພີ່ນ້ອງເດີ, ກົດຕິດຕາມໃຫ້ບ່າວຂຽວແດ່ ຂໍບ່າວຂຽວມີກຳລັງໃຈພີ່ນ້ອງເອີຍ ນະພີ່ນ້ອງນະ, ຢ່າລືມນະພີ່ນ້ອງນະ. ມາພີ່ນ້ອງ ມາແຊບໆນຳກັນເລີຍ. ນີ້ພີ່ນ້ອງ ໄກ່ພີ່ນ້ອງເອີຍ, ນີ້ເສັ້ນພີ່ນ້ອງ ເສັ້ນໝີ່. ອໍ ໂຕ ສາມຫໍ່ພີ່ນ້ອງ, ບໍ່ຮູ້ວ່າຊິໝົດຫຼືບໍ່ເນາະພີ່ນ້ອງ. ເບິ່ງ ຊິມ ແຊບໆ ໂດດ ນາງເອກຂອງເລື່ອງພີ່ນ້ອງ ປຣິກ ປຣິກ ນີ້ ຄຸຍ ຄຸຍ ນີ້ ເອົາໄວ້ນີ້ກ່ອນ. ໂອ້ ຄືສວນຍາກແທ້ເນາະພີ່ນ້ອງ. ໂອ້ ຍາວໂລດພີ່ນ້ອງ. ແຊບ ດົນແລ້ວບໍ່ໄດ້ກິນພີ່ນ້ອງເອີຍ. ບໍ່ໄດ້ຕົ້ມກິນ ມີແຕ່ຕຳ. ຄືຢູ່ສົດຮ້ອນໆ ພີ່ນ້ອງ, ວຽກເມື່ອຍພີ່ນ້ອງ ກໍເລີຍຢາກສົດຮ້ອນໆ ລອງເບິ່ງ. ຈວດໂລດພີ່ນ້ອງເອີຍ. ເບິ່ງເຮັດແບບນີ້ເນາະພີ່ນ້ອງເນາະ. ຍັງຮ້ອນຢູ່ພີ່ນ້ອງເອີຍ. ມາເມື່ອຍໆນີ້ ສົດນ້ຳນີ້ຄືວ່າມີແຮງເດ້ພີ່ນ້ອງ. ໂອ້ ກ້າງໄກ່. ຍາວເດ້ເນາະ ພໍ່ແມ່ພີ່ນ້ອງ ທັງຍາວທັງໃຫຍ່ ທັງໃຫຍ່ທັງຍາວ ປິ່ນໄປປິ່ນມານີ້ແຫຼະ. ແຊບ. ບ່າວຂຽວກໍກິນເຂົ້າໄປສອງສາມຄຳພີ່ນ້ອງ. ກິນໄປກິນມາຄືວ່າ ໂອ້ຍ ຈັກເປັນແນວໃດວະ ຍັງເມື່ອຍຢູ່. ກໍເລີຍໄປຫາຊື້ໝີ່ພີ່ນ້ອງ ໝີ່ມາສົດເບິ່ງກ່ອນນະ ຄືຊິມີແຮງ. ສຸດທ້າຍກໍ ແມ່ນອີ່ຫຼີ. ມີແຮງອີ່ຫຼີເນາະ. ສົດຮ້ອນໆ ເຜັດໆ. ອ້າວ ຕົກແລ້ວ ອ່ະ. ເວົ້າພື້ນເນາະພີ່ນ້ອງ ໝາກພິກສຸກນີ້ທຳມະດາມັນກໍຕ້ອງຫວານເນາະພີ່ນ້ອງ ແຕ່ອັນນີ້ຄືເຜັດເນາະພີ່ນ້ອງ ບໍ່ເຂົ້າໃຈຄືກັນ ປະເພດໝາກມົງໝາກໄມ້ ວຽນນີ້ສຸກນີ້ຫວານ. ບໍ່ໝົດພີ່ນ້ອງເອີຍ ເຫຼືອໜ້ອຍໜຶ່ງພີ່ນ້ອງ ເຫຼືອໜ້ອຍໜຶ່ງກັບນ້ຳໜ້ອຍໜຶ່ງ. ອ່ະ ເສັດສິ້ນພາລະກິດພີ່ນ້ອງ ຈັ່ງໃດກະເປັນກຳລັງໃຈໃຫ້ບ່າວຂຽວເດີ ພໍ່ແມ່ພີ່ນ້ອງເດີ. ກົດໄລ ກົດແຊ ກົດຊັບສະໄຄຣບພີ່ນ້ອງ ແລ້ວກະກົດກະດິ່ງຫັ້ນແຫຼະພີ່ນ້ອງ ເພື່ອຊິບໍ່ພາດຄລິບໃໝ່ໆຂອງບ່າວຂຽວ. ແລ້ວກະຂໍຂອບອົກຂອບໃຈທີ່ຫຼາຍຄົນ ຫຼາຍຜູ້ຫຼາຍຄົນເບິ່ງຄລິບບ່າວຂຽວເນາະພີ່ນ້ອງ ເປັນກຳລັງໃຈໃຫ້ບ່າວຂຽວ ກໍຂໍຂອບອົກຂອບໃຈນຳຫຼາຍໆເດີ ພໍ່ແມ່ພີ່ນ້ອງເດີ. ຈັ່ງໃດກໍຂໍໃຫ້ໂຊກໃຫ້ໝານເດີ ພໍ່ແມ່ພີ່ນ້ອງ. ຕຸດຈີນກໍໃຫ້ຢູ່ດີມີແຮງ ແລະ ສຸຂະພາບແຂງແຮງ. ຕອນນີ້ກໍບ່າວຂຽວກໍຂໍລາພໍ່ແມ່ພີ່ນ້ອງໄປກ່ອນເດີ. ສະບາຍດີ.